ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນເນາະ. ມີ FC ຖາມບ່າວຕົ້ນວ່າ ເຫດການແບບນີ້ຢູ່ບ້ານບ່າວຕົ້ນຜິດກົດໝາຍບໍ່? ນີ້ກໍຄືເດັກນ້ອຍຫຼິ້ນກຸ້ງປູປາ ເຕົ້າປູປາກໍວ່າໄດ້ເນາະທຸກຄົນ. ຄືເດັກນ້ອຍຢູ່ທາງຝັ່ງ ສປປ ລາວ ນິຍົມຫຼິ້ນກັນ ບໍ່ວ່າແຕ່ໃນງານວັດ ຫຼືວ່າງານປະເພນີຕ່າງໆ ກໍຊິມີແບບວ່າເຈົ້າມືມາວາງແຜນຫຼິ້ນກັນ ມາວາງແຜນຫຼິ້ນກັນເນາະ ມາວາງແຜນຫຼິ້ນກັນ. FC ໄທເພິ່ນກໍຖາມບ່າວຕົ້ນວ່າຜິດກົດໝາຍບໍ່? ບ່າວຕົ້ນບໍ່ຮູ້ນະວ່າຜິດກົດໝາຍຫຼືບໍ່ນະ ກົດໝາຍເພິ່ນຫ້າມບໍ່ໃຫ້ຫຼິ້ນບໍ່ ແຕ່ວ່າຕັ້ງແຕ່ບ່າວຕົ້ນຈົນນ້ອຍເທົ່າໃຫຍ່ນະ ກໍມີເຫັນແບບວົງເຕົ້າປູປາແບບນີ້ຫຼິ້ນທຸກງານທຸກງານເນາະ ບໍ່ວ່າແຕ່ງານປະຈຳປີ ງານອີ່ຫຍັງຫຼາຍໆຢ່າງຢູ່ໃນວັດເນາະ. ສ່ວນຫຼາຍແມ່ນງານຢູ່ໃນວັດ ຄືຢູ່ໃນວັດບ້ານບ່າວຕົ້ນນີ້ ງານບໍ່ວ່າງານບຸນປະຈຳປີ ຫຼືວ່າງານປະຈຳປີກ່ຽວກັບຢູ່ໃນວັດ ຢູ່ໃນໝູ່ບ້ານເນາະ ກໍຊິມີວົງເຕົ້າປູປາຫຼິ້ນກັນແບບນີ້ທຸກຄົນ. ເດັກນ້ອຍນີ້ ໂອ້ໂຫ ຄືເດັກນ້ອຍນີ້ມັກຫຼິ້ນກັນ ເດັກນ້ອຍ ຜູ້ເຖົ້າເນາະ ຫຼືວ່າຄົນໜຸ່ມ ຫຼິ້ນກັນແຊວສະເລີຍລະເນາະ. ຖ້າວ່າຢູ່ປະເທດໄທນີ້ ເພິ່ນຊິບໍ່ໃຫ້ຈັດງານແບບນີ້ຢູ່ໃນວັດເນາະ ແມ້ກະທັ່ງຂາຍເຫຼົ້າຂາຍເບຍຢູ່ໃນວັດ. ແຕ່ບ້ານບ່າວຕົ້ນນີ້ຂາຍງານວັດເນາະ ງານວັດກໍຄືມີວົງດົນຕີ ແລ້ວກໍຂາຍເຫຼົ້າຂາຍເບຍເຕັມກັນຢູ່ທຸກຄົນ. ເດັກນ້ອຍກໍຫຼິ້ນນະ ເດັກນ້ອຍກໍຂໍເງິນຈາກພໍ່ແມ່ ແລ້ວກໍໄປແທງເນາະ. ຄັນເວົ້າງ່າຍໆ ກໍຄືໄປແທງແບບເໝືອນແທງໄຮໂລ ເໝືອນແທງໄຮໂລ ແຕ່ວ່າອັນນີ້ຄືເຕົ້າປູປາ ເຕົ້າປູປາຄືພີ່ນ້ອງໄດ້ເຫັນຫັ້ນແຫຼະທຸກຄົນ. ເຊິ່ງບ່າວຕົ້ນເຫັນແລ້ວກໍບ່າວຕົ້ນແບບວ່າ ກໍຍັງມີຂໍ້ສົງໄສຄື FC ເພິ່ນຖາມຫັ້ນແຫຼະ ວ່າມັນຜິດກົດໝາຍບໍ່ ຫຼືວ່າມັນບໍ່ຜິດກົດໝາຍ ຫຼືວ່າຜິດກົດໝາຍແຕ່ວ່າປ່ອຍປະລະເລີຍເນາະ ປ່ອຍປະລະເລີຍໃຫ້ເດັກນ້ອຍຫຼິ້ນ ມອມເມົາເດັກນ້ອຍໄປໃນສິ່ງທີ່ບໍ່ດີ ມອມເມົາເດັກນ້ອຍໄປກັບການພະນັນເນາະ. ຄືວ່າຍັງບໍ່ເຫັນເຈົ້າໜ້າທີ່ແບບວ່າຈັບແບບຈິງຈັງ ຫຼືວ່າພາກສ່ວນທີ່ກ່ຽວຂ້ອງຫ້າມບໍ່ໃຫ້ຫຼິ້ນແບບຈິງຈັງເນາະ. ແຕ່ວ່າໃນງານງານໜຶ່ງນີ້ ໂອ້ ທຸກຄົນ ຫຼາຍວົງນະ ຫຼາຍວົງ. ຖ້າຜູ້ໃດເຄີຍໄປທ່ຽວລາວນີ້ ອາດຈະເຄີຍເຫັນເນາະ ບັນຍາກາດແບບນີ້ ບັນຍາກາດແບບນີ້ທຸກຄົນ. ຄືແບບວ່າບໍ່ໄດ້ຫ້າມ ອາຍຸເທົ່າໃດກໍຫຼິ້ນໄດ້ທຸກຄົນເນາະ ອາຍຸເທົ່າໃດກໍຫຼິ້ນໄດ້ 10 ຂວບ 11 ຂວບ 12 ຂວບ ກໍແທງໄດ້ ສາມາດຫຼິ້ນເຕົ້າປູປາໄດ້. ບ່າວຕົ້ນຄິດວ່າມັນເປັນການພະນັນຊະນິດໜຶ່ງເນາະ ເຮົາຄວນຫ້າມ. ຄືຢູ່ປະເທດໄທນີ້ ເພິ່ນຫ້າມໄມ່ໃຫ້ເດັກອາຍຸຕ່ຳກວ່າເທົ່ານັ້ນປີເທົ່ານີ້ປີຊື້ລົດເຕີຣີເນາະທຸກຄົນ ຊື້ລົດເຕີຣີເພິ່ນຍັງຫ້າມປະເທດໄທ. ເພິ່ນຫ້າມເດ້ ກົດໝາຍເພິ່ນຫ້າມ ເພິ່ນບໍ່ໃຫ້ເດັກນ້ອຍຊື້ຫວຍ ເພິ່ນບໍ່ໃຫ້ເດັກນ້ອຍຫຼິ້ນການພະນັນ. ແຕ່ວ່າບ້ານບ່າວຕົ້ນນີ້ ອັນນີ້ຄືວ່າການພະນັນຊະນິດໜຶ່ງແຫຼະເນາະ ແຕ່ວ່າບໍ່ເຫັນເພິ່ນຫ້າມ. ບ່າວຕົ້ນກໍງົງຄືກັນເນາະ ງົງຄືກັນ. ນີ້ແຫຼະຄືສັງຄົມທີ່ຫຼາຍໆຄົນອາດຈະຍັງບໍ່ເຄີຍເຫັນວ່າປະເທດລາວຈະເປັນແບບນີ້ເນາະ. ຫຼາຍໆຄົນກໍອາດຈະຍັງບໍ່ເຄີຍເຫັນ ເພາະວ່າຫຼາຍໆຄົນກໍອາດຍັງຊິບໍ່ເຄີຍໄປທ່ຽວ ຖ້າເຫັນກໍເຫັນຢູ່ໃນໂລກໂຊຊຽວ ແຕ່ຄວາມເປັນຈິງແລ້ວ ມັນກໍມີແບບນີ້ອີ່ຫຼີພີ່ນ້ອງ ມີແບບນີ້ເນາະ. ບໍ່ວ່າແຕ່ຊຸມຊົນໃດ ໝູ່ບ້ານໃດ ອຳເພີໃດ ຈັງຫວັດໃດ ກໍເປັນແບບນີ້ ທຸກໆອຳເພີ ທຸກໆໝູ່ບ້ານເນາະ ຫຼິ້ນການພະນັນກັນ ຫຼິ້ນໄພ້ເນາະ. ຢູ່ບ້ານນອກ ເວລາຄອດລູກເນາະ ເວລາຄືສົມມຸດວ່າບ່າວຕົ້ນນີ້ພາແຟນໄປຄອດລູກຢູ່ບ້ານ ໄທບ້ານກໍຊິມາຫຼິ້ນໄພ້ ມາຫຼິ້ນໄພ້ກັນ. ເຮືອນຄົນເສຍຊີວິດກໍຫຼິ້ນໄພ້ກັນ ຄົນຄອດລູກກໍມາຫຼິ້ນໄພ້ກັນທຸກຄົນ. ຫຼາຍໆຢ່າງ ເຜີໆງານແຕ່ງຍັງຫຼິ້ນໄພ້ກັນເລີຍ ບາງບ້ານຍັງຫຼິ້ນໄພ້ກັນເນາະ. ບາງຄົນຫຼິ້ນໄພ້ເປັນອາຊີບ ຫຼິ້ນໄພ້ເປັນອາຊີບ ຜູ້ຍິງນີ້ນະ ຜູ້ຍິງນີ້ກໍຫຼິ້ນໄພ້ເປັນອາຊີບທຸກຄົນ. ຄືການພະນັນນີ້ມັນເຂົ້າທຸກຢ່ອມຢ່າຈິງໆ ບໍ່ວ່າແຕ່ຜູ້ເຖົ້າຜູ້ແກ່ເນາະ ບໍ່ວ່າແຕ່ແມ່ຍ່າແມ່ຍິງ ມັນເຂົ້າໄປທຸກໆສັງຄົມເລີຍ. ເພາະວ່າຄົນລາວນີ້ເປັນຄົນທີ່ມັກສ່ຽງໂຊກເນາະ ມັກສ່ຽງໂຊກ. ຫວຍລາວນີ້ອອກອາທິດໜຶ່ງສີ່ຄັ້ງເນາະ ຫວຍລາວອອກອາທິດໜຶ່ງສີ່ຄັ້ງ. ເດັກນ້ອຍອາຍຸ 7-8 ຂວບກໍຊື້ຫວຍແລ້ວ. ບ່າວຕົ້ນເມືອບ້ານນີ້ ເດັກນ້ອຍນີ້ໄປຫາດຳນາຮັບຈ້າງ ກ່ຽວເຂົ້າຮັບຈ້າງ ໄດ້ເງິນມາແລ້ວກໍຊື້ຫວຍເນາະ. ໄດ້ເງິນມາແລ້ວກໍຊື້ຫວຍ ແທງຫວຍ ຂອງອອກອາທິດໜຶ່ງສີ່ຄັ້ງເດ້ ຫວຍລາວອອກອາທິດໜຶ່ງສີ່ຄັ້ງ. ແບບວ່າທີ່ເພິ່ງສຸດທ້າຍ ເວົ້າງ່າຍໆຊະ ທີ່ເພິ່ງສຸດທ້າຍ ຢາກຖືກຫວຍ ຢາກຖືກລາງວັນທີໜຶ່ງ ຢາກຖືກລາງວັນທີໜຶ່ງ. ຄືຢູ່ໃນໝູ່ບ້ານບ່າວຕົ້ນນີ້ເນາະ ຄືຢູ່ໃນໝູ່ບ້ານບ່າວຕົ້ນນີ້ ມີຄົນຖືກລາງວັນທີໜຶ່ງນະ ລາງວັນທີໜຶ່ງ ດ້ວຍຈຳນວນເງິນນີ້ 600 ລ້ານກີບເນາະ 600 ລ້ານກີບນີ້ ສາມຄົນທຸກຄົນ ສາມຄົນໃນປີດຽວກັນ ໃນປີດຽວກັນ. ບັດທີນີ້ລະເຮັດໃຫ້ຄົນໃນໝູ່ບ້ານບ່າວຕົ້ນນັ້ນ ຄວາມໃຝ່ຝັນ ໃຜໆກໍຢາກຖືກລາງວັນທີໜຶ່ງ ຢາກຖືກລາງວັນທີໜຶ່ງ ບໍ່ວ່າແຕ່ເດັກນ້ອຍ ບໍ່ວ່າຜູ້ເຖົ້າ ກໍພາກັນຊື້ຫວຍເຕັມໝົດບາດນີ້. ບ່າວຕົ້ນເມືອບ້ານເຫັນຜູ້ເຖົ້າຜູ້ແກ່ ເອື້ອຍບ່າວຕົ້ນນີ້ນະ ບໍ່ເຄີຍຊື້ຫວຍ ກໍຍັງຊື້ ຢາກຖືກລາງວັນທີໜຶ່ງຄືເຂົາ ຢາກໄດ້ 600 ລ້ານຄືເຂົາ. ເດັກນ້ອຍກໍມີຄວາມໃຝ່ຝັນຢາກໄດ້ 600 ລ້ານຄືເຂົາ ແຕ່ວ່າຖາມວ່າຜູ້ຖືກ ຖືກຈິງບໍ່? ຖືກຈິງ ແຕ່ວ່າກ່ອນເຮົາຈະຖືກນັ້ນ ມັນໝົດໄປຫຼາຍທຸກຄົນ ມັນໝົດໄປຫຼາຍ. ບ່າວຕົ້ນຄິດວ່າເງິນມັນກໍບໍ່ໄດ້ຫາໄດ້ງ່າຍໆ ຢູ່ບ້ານບ່າວຕົ້ນນະທຸກຄົນ ເງິນກໍບໍ່ໄດ້ຫາໄດ້ງ່າຍໆ ຄືໝົດມື້ລະ 50 ບາດ 60 ບາດ ວັນລະ 100 ມື້ໃດຫວຍອອກເນາະ ມັນຫາຍາກ ເງິນຢູ່ບ້ານບ່າວຕົ້ນ ເພື່ອຊິໄດ້ເງິນ 100 ບາດນີ້ກໍຫາຍາກເນາະ. ແບບວ່າ ຄືເອື້ອຍບ່າວຕົ້ນກໍຢາກຖືກລາງວັນທີໜຶ່ງ ຊື້ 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 ທີ່ຈິງແລ້ວຫາເງິນບໍ່ໄດ້ໄດ້ເລີຍ ແຕ່ວ່າຊື້ຫວຍອະ. ຖາມວ່າບ່າວຕົ້ນຊື້ບໍ່? ບ່າວຕົ້ນບໍ່ຊື້ເດ້ທຸກຄົນ. ບ່າວຕົ້ນຢາກຖືກບໍ່ລາງວັນທີໜຶ່ງ? ຢາກຖືກ ແຕ່ບ່າວຕົ້ນບໍ່ຢາກຊື້ເນາະ. ບ່າວຕົ້ນຄິດວ່າເພື່ອມັນຊິໄດ້ຖືກລາງວັນທີໜຶ່ງ ມັນໝົດຫຼາຍແລ້ວ. ຄືເຂົາຖາມວ່າ ບ່າວຕົ້ນຢູ່ກຸງເທບ ຊື້ເລກບໍ່? ຊື້ຫວຍບໍ່? ບ່າວຕົ້ນບໍ່ຊື້ ບ່າວຕົ້ນບໍ່ຊື້. ຖ້າບ່າວຕົ້ນຊື້ນະ ດົນໆບ່າວຕົ້ນຊື້ເທື່ອໜຶ່ງ 60 ບາດເນາະ 60 ບາດ ບ່າວຕົ້ນຊື້ 80 ບາດໃບໜຶ່ງເນາະ ໃບໜຶ່ງ 80 ບາດ ໃບໜຶ່ງ 100 ບາດ ໃບດຽວບ່າວຕົ້ນຊື້ເນາະ ສະໜັບສະໜູນລັດຖະບານ ສະຫຼາກກິນແບ່ງລັດຖະບານ 100 ໜຶ່ງ 80 ບາດ ປະມານນັ້ນ. ແຕ່ວ່າໃຫ້ບ່າວຕົ້ນໄປຕັ້ງຈິດຕັ້ງໃຈແບບວ່າຊື້ທຸກງວດ ທຸກງວດ ທຸກງວດ ງວດລະຫ້າໃບ ຫົກໃບ ງວດລະ 10 ໃບນີ້ ບ່າວຕົ້ນບໍ່ຊື້ ບ່າວຕົ້ນບໍ່ຊື້. ຢາກໄດ້ບໍ່ເງິນ? ຢາກໄດ້ ແຕ່ວ່າບໍ່ຢາກຊື້ທຸກຄົນ. ບ່າວຕົ້ນເຊື່ອໝັ້ນວ່າເພື່ອມັນຊິໄດ້ອະ ກໍໃຊ້ເວລາດົນເຊັ່ນກັນເນາະ ກໍໃຊ້ເວລາດົນເຊັ່ນກັນ. ສຳລັບຄົນໃດທີ່ມັກຊື້ກໍບໍ່ວ່າກັນດອກ ຖ້າວ່າຢູ່ໃນກຸງເທບນີ້ ຢູ່ໃນປະເທດໄທ ເພິ່ນຫາເງິນໄດ້ທຸກຄົນ ມີການມີງານທຳ ຫາເງິນໄດ້ ກໍຊື້ເນາະ. ແຕ່ວ່າຢູ່ບ້ານບ່າວຕົ້ນ ໄປກ່ຽວເຂົ້າຮັບຈ້າງມາ ເພື່ອມາຊື້ຫວຍເນາະ ເດັກນ້ອຍໄປຫາດຳນາຮັບຈ້າງມາ ເພື່ອໄປຊື້ຫວຍ ອັນນີ້ມັນກະ ມັນບໍ່ຄັກເນາະ. ຄືກັບກຸ້ງເຕົ້າປູປາເນາະ ເດັກນ້ອຍກະຄວນຫ້າມເຂົາແດ່ ບໍ່ແມ່ນວ່າຊິປ່ອຍປະລະເລີຍໃຫ້ເດັກນ້ອຍມົວເມົາກັບສິ່ງທີ່ຜິດກົດໝາຍ ມົວເມົາສິ່ງການພະນັນເນາະ ຄືວ່າມັນບໍ່ສົມໄວມັນນະ ໃຫ້ໃຫຍ່ສາກ່ອນຄ່ອຍຫຼິ້ນເນາະ ຫຼືວ່າງານວົງງານວັດເນາະ ຫຼືວ່າງານປະເພນີ ງານບຸນນີ້ນະ ງານບຸນຄືບຸນລອຍກະທົງ ບຸນເຂົ້າພັນສາ ບຸນໄຫຼເຮືອໄຟນີ້ ບ້ານບ່າວຕົ້ນກໍຫຼິ້ນກັນໄດ໋ທຸກຄົນ ຫຼິ້ນຢູ່ໃນວັດເນາະ ຫຼິ້ນກັນຢູ່ໃນວັດ ຕັ້ງວົງຢູ່ໃນວັດ ຕັ້ງວົງຢູ່ໃນວັດ ຄືແບບວ່າບໍ່ເວັ້ນແມ້ແຕ່ງານຢູ່ໃນວັດ ກໍຍັງຫຼິ້ນການພະນັນເນາະ. ເຊິ່ງບ່າວຕົ້ນເຫັນແລ້ວກໍ ໂອ້ ມັນບໍ່ເໝາະສົມ ມັນບໍ່ເໝາະສົມ ມັນບໍ່ງາມເນາະ ມັນໄມ່ສວຍ ທຸກຄົນເນາະ. ນີ້ແຫຼະຄືສັງຄົມເດັກນ້ອຍຢູ່ໃນ ສປປ ລາວ ກໍຕິດຫວຍ ຕິດກຸ້ງປູປາເນາະ. ບ້ານນອກເທົ່າໃດ ເດັກນ້ອຍຍິ່ງຫຼິ້ນທຸກຄົນເນາະ. ຢູ່ບ້ານນອກ ຢູ່ບ້ານຊົນນະບົດເທົ່າໃດ ເດັກນ້ອຍຍິ່ງແບບວ່າຫຼິ້ນກັນເລີຍ ກຸ້ງເຕົ້າປູປານີ້ນະ. ຄືວ່າເຫັນແລ້ວກໍເປັນທີ່ໜ້າຫົດຫູ່ໃຈທຸກຄົນ. ເດັກນ້ອຍກໍຄວນຮຽນໜັງສື ບໍ່ແມ່ນເດັກນ້ອຍຄວນໄປຫຼິ້ນການພະນັນແບບນັ້ນເນາະ. ເຊິ່ງບ່າວຕົ້ນເຫັນແລ້ວກໍມັນຜິດທຳມະຊາດ ມັນຜິດມະນຸດເນາະ ທີ່ຈະສອນເຂົາຫຼິ້ນການພະນັນແບບນັ້ນ. ໃຫ້ເຂົາຮຽນໜັງສື ໃຫ້ເຂົາຮຽນຮູ້ໃນສິ່ງທີ່ດີໆ ດີກວ່າ ໃຫ້ເຂົາໄປທຳບຸນ ໃຫ້ເຂົາລົງວັດ ໃຫ້ເຂົາໃສ່ບົງໃສ່ບາດດີກວ່າເນາະ ດີກວ່າຊິໄປນັ່ງຕັ້ງວົງຫຼິ້ນການພະນັນເນາະ. ເຊິ່ງມັນແບບເຫັນແລ້ວ ແລ້ວກະບໍ່ຈົບບໍ່ງາມເນາະທຸກຄົນ. ເອົ້າ ທຸກຄົນ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອອກມາ ເວົ້າແຕ່ພຽງເທົ່ານີ້ເນາະ ຄືວ່າຢູ່ໃນ ສປປ ລາວ ກະມັນບໍ່ຜິດກົດໝາຍທຸກຄົນ ມັນບໍ່ຜິດກົດໝາຍ. ບໍ່ຮູ້ແຫຼະວ່າກົດໝາຍເພິ່ນມີບໍ່ ແຕ່ວ່າບໍ່ເຫັນເອົາມາໃຊ້ເນາະ ບໍ່ເຫັນເອົາມາໃຊ້ ເດັກນ້ອຍກໍຍັງຫຼິ້ນການພະນັນກັນຄືເກົ່າເນາະ. ສຳລັບຄລິບນີ້ ບ່າວຕົ້ນກໍຂໍລາພີ່ລານ້ອງໄປພຽງເທົ່ານັ້ນທຸກຄົນເນາະ. ສຳລັບຄລິບນີ້ກໍ ບ່າວຕົ້ນຊິອອກມາເວົ້າແຕ່ພຽງເທົ່ານີ້. ຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໄປ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.